ຄະນະຊາວໜຸ່ມເດີນທະເລອາຊຽນຍີ່ປຸ່ນຄັ້ງທີ 48 ປະຈຳປີ 2024 ເຂົ້າຂອບໃຈ ແລະ ອວຍພອນຄະນະນຳໂທລະພາບນະຄອນຫຼວງວຽງຈັນ ທີ່ໃຫ້ການສະໜັບສະໜູນໃນການໂຄສະນາເຜີຍແຜ່ການເຄື່ອນໄຫວກິດຈະກຳຕ່າງໆ ຜ່ານທາງຊ່ອງທາງ ໃນໄລຍະທີ່ມີການເຂົ້າຮ່ວມໂຄງການ, ພ້ອມທັງມີການປະກາດຂ່າວດີເຖິງຊາວໜຸ່ມໃນຂອບເຂດທົ່ວປະເທດ ທີ່ສົນໃຈຢາກເຂົ້າຮ່ວມໂຄງການຊາວໜຸ່ມເດີນທະເລອາຊຽນຍີ່ປຸ່ນຄັ້ງທີ 49 ປະຈຳປີ 2026 ປັດຈຸບັນແມ່ນເປີດຮັບສະໝັກແລ້ວ. ໃນວັນທີ 13 ມິຖຸນາ 2025 ນີ້, ຄະນະຊາວໜຸ່ມລາວ ໂຄງການຊາວໜຸ່ມເດີນທະເລອາຊຽນຍີ່ປຸ່ນຄັ້ງທີ 48 ປະຈຳປີ 2024 ໄດ້ເຂົ້າສະແດງຄວາມຂອບໃຈ ແລະ ຮູ້ບຸນຄຸນແກ່ຄະນະອຳນວຍການໂທລະພາບນະຄອນຫຼວງວຽງຈັນ, ເຊິ່ງນຳພາໂດຍທ່ານນາງ ສຸດາວອນ ວົງດອນໄຊ ຫົວໜ້າຄະນະໂຄງການຊາວໜຸ່ມເດີນທະເລອາຊຽນຍີ່ປຸ່ນຄັ້ງທີ 48 ພ້ອມດ້ວຍຄະນະ ແລະ ໃຫ້ການຕ້ອນຮັບຄະນະໂຄງການໂດຍທ່ານ ບຸນທະວີ ສົມສີ ຜູ້ອຳນວຍການໂທລະພາບນະຄອນຫຼວງວຽງຈັນ ພ້ອມດ້ວຍຄະນະເຂົ້າຮ່ວມ. ການເດີນທາງມາຄັ້ງນີ້, ທາງໂຄງການຊາວໜຸ່ມເດີນທະເລອາຊຽນຍີ່ປຸ່ນ ແມ່ນມີຄວາມຕັ້ງໃຈມາສະແດງຄວາມຂອບໃຈ ພ້ອມທັງມອບຂອງທີ່ລະນຶກ ແລະ ໃບຍ້ອງຍໍ ໃຫ້ກັບຄະນະອຳນວຍການສະຖານີໂທລະພາບນະຄອນຫຼວງວຽງຈັນ ທີ່ເຫັນໄດ້ເຖິງຄວາມສຳຄັນຂອງວຽກງານຊາວໜຸ່ມ ແລະ ໃຫ້ການສະໜັບສະໜູນທາງດ້ານການຜະລິດຂ່າວໂຄສະນາຂອງໂຄງການຊາວໜຸ່ມເດີນທະເລອາຊຽນຍີ່ປຸ່ນຄັ້ງທີ 48 ໃນໄລຍະການເຄື່ອນໄຫວເຮັດກິດຈະກຳຕ່າງໆ ຫຼາກຫຼາຍກິດຈະກຳ ທີ່ເນັ້ນສົ່ງເສີມ ແລະ ໃຫ້ການຊ່ວຍເຫຼືອສັງຄົມ, ນັບແຕ່ໄລຍະການກະກຽມຄວາມພ້ອມກ່ອນອອກເດີນທາງເຂົ້າຮ່ວມໂຄງການ ແລະ ໄລຍະສຳເລັດໂຄງການ. ຖືໄດ້ວ່າເປັນພາກສ່ວນໜຶ່ງທີ່ໄດ້ປະກອບສ່ວນສຳຄັນໃນການໂຄສະນາເຜີຍແຜ່ຂ່າວສານ, ຈົນເຮັດໃຫ້ປະຊາຊົນ ແລະ ສັງຄົມລາວໄດ້ຮູ້ຈັກໂຄງການຊາວໜຸ່ມເດີນທະເລອາຊຽນຫຼາຍຂຶ້ນໃນໄລຍະປີ 2024 ທີ່ຜ່ານມາ. ໃນໂອກາດທີ່ມາສະແດງຄວາມຂອບໃຈຕໍ່ກັບສະຖານີໂທລະພາບນະຄອນຫຼວງວຽງຈັນໃນຄັ້ງນີ້, ທາງຄະນະຊາວໜຸ່ມເດີນທະເລອາຊຽນຍີ່ປຸ່ນ ກໍໄດ້ມີການປະກາດຂ່າວດີ, ເຊິ່ງປັດຈຸບັນແມ່ນໄດ້ມີການເປີດຮັບສະໝັກຊາວໜຸ່ມຜູ້ທີ່ມີຄວາມສົນໃຈໃນຂອບເຂດທົ່ວປະເທດ ທີ່ຈະເຂົ້າຮ່ວມໂຄງການຊາວໜຸ່ມເດີນທະເລອາຊຽນຍີ່ປຸ່ນຄັ້ງທີ 49 ປະຈຳປີ 2026 ທີ່ຈະມາເຖິງນີ້. ປັດຈຸບັນທາງໂຄງການແມ່ນເປີດຮັບສະໝັກແລ້ວ ຜ່ານທາງອອນລາຍ Facebook Fanpage Lao Youth Union ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຫຼື ໄປສະໝັກໄດ້ທີ່ພະແນກພົວພັນຮ່ວມມືກັບຕ່າງປະເທດ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼື ຕິດຕໍ່ສອບຖາມໄດ້ທີ່ເບີ 020 9779 6614 ແລະ 020 9249 1799.